ນີ້ເຮົາຈະມາເປີດກະເປົາເນາະທຸກຄົນ ກໍຄືເຮົາຈະມາເປີດກະເປົາທີ່ເຮົາພາຍໄປໂຮງຮຽນທຸກໆມື້ເນາະທຸກຄົນ ວ່າມັນມີຫຍັງແດ່ ເຮົາເກັບແບກໄປໂຮງຮຽນນຳແຕ່ລະມື້ເນາະທຸກຄົນເນາະ. ດຽວເຮົາຈະຕາມມາທຸກຄົນ ວ່າມັນຈະເປັນ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກໆຄົນເນາະ. ມື້ນີ້ກໍມາພົບກັບບ່າວຜູ້ໄທແດນສະຫວັນ Official ອີກແລ້ວທຸກຄົນ. ມື້ນີ້ເຮົາຫາກັນເລີກໂຮງຮຽນທຸກຄົນ ຕອນນີ້ກໍເວລາປະມານ 10 ໂມງຍັງເນາະທຸກຄົນ. ມື້ນີ້ເຮົາຈະມາເປີດກະເປົາເນາະທຸກຄົນ ກໍຄືເຮົາຈະມາເປີດກະເປົາທີ່ເຮົາພາຍໄປໂຮງຮຽນທຸກໆມື້ເນາະທຸກຄົນ ວ່າມັນມີຫຍັງແດ່ ເຮົາເກັບແບກໄປໂຮງຮຽນນຳແຕ່ລະມື້ເນາະທຸກຄົນເນາະ. ດຽວເຮົາມາເປີດນຳກັນເນາະ. ສຳລັບມື້ນີ້ກໍເປັນມື້ວັນສຸດທ້າຍຂອງມື້ຮຽນແລ້ວເນາະທຸກຄົນ. ກະວັນທີ 21 ກະຊິມີອັນການເລືອກຕັ້ງເນາະ ຢູ່ທີ່ໂຮງຮຽນເນາະທຸກຄົນເນາະ ກໍຄືຕ້ອງໄດ້ໄປເບິດທຸກຄົນ ຍົກເວັ້ນເດັກນ້ອຍເນາະທຸກຄົນ. ຕອນນີ້ກະບັນຍາກາດກະຄ່ອນຂ້າງດີແດ່ ກະມີແດດ ແລ້ວກະມີລົມແດ່ເນາະ ລົມກະເຢັນໆ ເປັນຕາຢູ່ແດ່ທຸກຄົນ. ຕອນນີ້ເຮົາຢູ່ເຮືອນເນາະທຸກຄົນ ຢູ່ເຮືອນຂອງຂ້າພະເຈົ້າເອງ ຫາກະມາເຮືອນເນາະ ຍັງບໍ່ມີໃຜມາເລີຍ ພໍ່ແມ່ເນາະກະຍັງບໍ່ມາເນາະ. ເຮົາມາເຮືອນ ຮອດເຮືອນຜູ້ດຽວສຳລັບຕອນນີ້ເນາະທຸກຄົນ. ແລ້ວກະມີຮຽນປະມານ 1 ໂມງຕົງເນາະ ຕອນແລງ 1 ໂມງຕົງຫາ ບໍ່ແມ່ນນະ 3 ໂມງຍັງຫາ 5 ໂມງເນາະທຸກຄົນ. ດຽວເຮົາມາເປີດກະເປົານຳກັນເນາະທຸກຄົນ ວ່າມັນມີຫຍັງແດ່ ເຮົາແບກໄປໂຮງຮຽນທຸກມື້ເນາະທຸກຄົນເນາະ. ໄປຫາ ສ່ວນຕົວນີ້ກໍໄປຫາກະເປົາກ່ອນ ດຽວມາເຈີກັນ. ດຽວໄປເອົາກະເປົານຳກັນເນາະທຸກຄົນເນາະ ເພາະວ່າເຮົາປະໄວ້ຢູ່ເນາະ ໃນກະເປົາ ຈະໃສ່ກະເປົາ CK ເນາະ ກະຊິມີຂີ້ຝຸ່ນ ເພາະວ່າຊື້ປະມານປີກາຍນີ້ ຮຽນປີເທີມ 2 ເຂົ້າຮຽນປີ 1 ເນາະ ສຳລັບຕອນນີ້ຮຽນປີ 2 ທຸກຄົນ. ດຽວເຮົາມາເປີດນຳກັນ. ເຮົາຈະໃສ່ກະເປົາ CK ເນາະທຸກຄົນ ເປັນກະເປົາເປ້. ດຽວມາເບິ່ງກັນວ່າ ທຳອິດຈະມີຖົງກະເປົາໃສ່ບິກໃສ່ຊອເນາະ. ດຽວມາເປີດເບິ່ງວ່າມີຫຍັງແດ່. ຖົງກະເປົານີ້ເຮົາຈະໄດ້ມາໃນງານກິດຈະກຳ ກິດຈະກຳຫວ່າງທ້າຍເດືອນ 12 ເນາະທຸກຄົນ ທ້າຍເດືອນ 12 ເປັນງານຫຍັງວະ ແລກຄິດ ແລກຄິດ ແລກປ່ຽນຄວາມຄິດເນາະທຸກຄົນ ງານອະນາຄົດເປົ້າໝາຍ ຢູ່ທີ່ສູນສະຫວັນເຊັນເຕີເນາະທຸກຄົນ. ດຽວມາເບິ່ງກັນວ່າມີຫຍັງແດ່. ຊິ້ນສອງອາດຈະເປັນເຈ້ຍວຽກບ້ານ ແລ້ວກະປຶ້ມເນາະທຸກຄົນ. ນີ້ກະຈະເປັນປຶ້ມແບບຮຽນເນາະທຸກຄົນເນາະ ຫາກະໄດ້. ມີສາຍສາກເນາະທຸກຄົນ. ອັນນີ້ກະເປັນສິ່ງທີ່ຈຳເປັນເນາະທຸກຄົນເນາະ ເພາະວ່າເຮົາຕ້ອງໄດ້ໃຊ້ເນາະທຸກຄົນເນາະ ໄວ້ສາກໂທລະສັບເນາະທຸກຄົນ ໄປໂຮງຮຽນກະເພື່ອຄວາມຈຳເປັນເນາະທຸກຄົນ. ເພາະ ເພາະວ່າໃນສະໄໝນີ້ກະເຮົາຕ້ອງໄດ້ຮຽນກັບອອນລາຍແດ່ ຮຽນທາງໂທລະສັບນຳ ກະຄືເຂົາຈະສົ່ງຂໍ້ມູນມາທາງວັອດແອັບ ຫຼືວ່າທາງໂທລະສັບຫັ້ນແຫຼະເນາະທຸກຄົນ ຈະໃຊ້ອິນເຕີເນັດ ແລ້ວກະຈຳເປັນເນາະ ຕ້ອງໄດ້ສາກໂທລະສັບທຸກໆມື້. ອັນນີ້ກະຈະມີຫວີ ແລະ ບິກ ອັນນີ້ຈະເປັນແມັດເນາະທຸກຄົນ ກະຄືໃສ່ແລ້ວຍັງ ໃສ່ແລ້ວເປັນແຟ້ມໃສ່ເອກະສານ ໃສ່ສິ່ງສຳຄັນຕ່າງໆທຸກຄົນ ດຽວເປີດນຳກັນ. ອັນນີ້ກະເປັນຖົງແມັດເນາະທຸກຄົນ ຄືເຮົາຊື້ເປັນຖົງເລີຍ ຊື້ທຸກຢ່າງ 3000 ເນາະທຸກຄົນ ເພາະວ່າມັນຈຳເປັນເນາະທຸກຄົນເນາະ ເພາະວ່າພະຍາດ ກະຕ້ອງປ້ອງກັນພະຍາດໂຄວິດນີ້ ແລະ ປ້ອງກັນຂີ້ຝຸ່ນ. ອັນນີ້ເປັນເອກະສານ ແລ້ວກະເບິດ ເບິດແລ້ວທຸກຄົນ ເບິດແລ້ວ. ອັນນີ້ບໍ່ເຄີຍເປີດໃຫ້ໃຜເບິ່ງຈັກເທື່ອເນາະ ມາເປີດໃຫ້ທຸກຄົນເບິ່ງເນາະ ມີໂອກາດກະເລີຍມາເປີດໃຫ້ທຸກຄົນເບິ່ງ ເພາະວ່າຕັ້ງແຕ່ເຂົ້າໂຮງຮຽນ ທຸກໂຮງຮຽນບໍ່ເຄີຍເປີດໃຫ້ໃຜເບິ່ງເນາະທຸກຄົນ. ເກັບໄວ້. ສຳລັບໂຕນີ້ກະຈະເປັນອັນແບບຮຽນວິຊາການເງິນທຸລະກິດເນາະທຸກຄົນເນາະ. ກະຈະມີແນວນີ້ ສ່ວນອັນນີ້ກະຈະໃສ່ພວກໃບເກັບຂະໜົມຄະແນນ ແລ້ວກະວຽກບ້ານ ແລ້ວກະຈະມີ ມີເອກະສານສຳຄັນຕ່າງໆເກັບໄວ້ ບໍ່ຢາກແກະອອກມາ ເພາະວ່າຢ້ານມັນເປື້ອນ ແລ້ວກະມັນຊິເສຍ. ຫວີນີ້ສຳຄັນເນາະທຸກຄົນ ເພາະວ່າເຮົາໄປໂຮງຮຽນເນາະ ກະຄືເຮົາຕ້ອງໄດ້ໃສ່ໝວກກັນນັອກເນາະ ເຮົາກະຕ້ອງໄດ້ຫວີຜົມເນາະທຸກຄົນ ບໍ່ວ່າຜູ້ຊາຍຜູ້ຍິງຕ້ອງໄດ້ຖືຫວີທຸກຄົນ ໄປໂຮງຮຽນ ເຮົາກະຕ້ອງໄດ້ຫວີເນາະ ຈະເຮັດຫົວຫຍຸ້ງໆຫຍອງໆໄປໂຮງຮຽນບໍ່ໄດ້ ບໍ່ໄດ້. ອັນນີ້ກະວິຊາການປະກອບທຸລະກິດ ປະກອບກິດຈະການ. ສຳລັບນ້ອງໆອາດຈະໄດ້ຮຽນເນາະ ເພາະວ່າປີ 2 ຈະໄດ້ຮຽນເນາະນ້ອງໆ. ອັນນີ້ຈະຮຽນໃນສາຂາການທະນາຄານ ພາກວິຊາການເງິນການທະນາຄານ ສາຂາການທະນາຄານປີ 2 ນ້ອງໆຂຶ້ນໄປຈະໄດ້ຮຽນ. ອັນນີ້ຈະເປັນປຶ້ມ ປຶ້ມເກັບ ບໍ່ແມ່ນ ປຶ້ມຈົດບົດຮຽນເນາະ ຈົດບັນທຶກຂໍ້ມູນສິ່ງສຳຄັນຕ່າງໆເນາະທຸກຄົນ ເກັບໄປ. ມາເບິ່ງວ່າໃນຖົງນີ້ມັນມີຫຍັງທຸກຄົນ ມາເບິ່ງນຳກັນ. ສິ່ງແລກ ໄຮໄລ້ ໄຮໄລ້ຕົວໜັງສື ຫຼືວ່າໄຮໄລ້ຂໍ້ຄວາມຂໍ້ມູນທີ່ເປັນຕົວສຳຄັນໃນບົດຮຽນເນາະທຸກຄົນ ຫຼືວ່າຢູ່ໃນເອກະສານຕ່າງໆເນາະທຸກຄົນ ສາມາດໃຊ້ໄດ້ ໄຮໄລ້ອັນນີ້ ບໍ່ບອກວ່າ ບໍ່ບອກວ່າຊື້ຢູ່ໃສ. ສອງ ອັນນີ້ເປັນແວ່ນຂະຫຍາຍທຸກຄົນເນາະ ເພາະວ່າເຮົາເປັນຄົນທີ່ສາຍຕາສັ້ນ ຫຼືວ່າແສງຕາສັ້ນ ສາຍຕາສັ້ນ ຈະເປັນແວ່ນຂະຫຍາຍສາຍຕາສັ້ນ. ອັນນີ້ເປັນຄົນປົກກະຕິ ເປັນຄົນທີ່ແບບສາຍຕາປົກກະຕິເນາະ ກະຄືມີຢູ່ເລື່ອງລາວເມື່ອກ່ອນ ເຮົາຮຽນຢູ່ ມ.6 ມ.7 ກະຄື ເປັນຄົນທີ່ແບບສາຍຕາປົກກະຕິ ກໍຄືສາລະແໜ່ ໄປຢືມ ໄປໃສ່ແວ່ນເຂົາເນາະ ຢາກລອງ ສາລະແໜ່ໄປໃສ່ແວ່ນເຂົາ ພໍດີກໍເປັນເລີຍ ຕິດ ເຈັບຕາ ກໍເລີຍສາຍຕາສັ້ນ ກໍເລີຍຊື້ມາໃສ່ເນາະທຸກຄົນ. ແນະນຳນ້ອງໆເນາະ ສຳລັບໃຜທີ່ສາຍຕາດີ ຢ່າສາລະແໜ່ໄປຢາກລອງໃສ່ຂອງເຂົາ. ແລ້ວກະອັນນີ້ຈະເປັນແວ່ນກັນແສງເນາະທຸກຄົນ ກໍຊື້ຢູ່ນີ້ເຕັກ. ແວ່ນກັນແສງ ອັນນີ້ຈະໃສ່ສະເພາະທີ່ຫຼິ້ນໂທລະສັບ ຫຼືວ່າໃສ່ວຽກງານທີ່ມັນໜັກໆ ໃນໜ້າຄອມ ຫຼືວ່າໜ້າໂທລະສັບເນາະທຸກຄົນ. ແລ້ວກະອອກນອກແດດເນາະທຸກຄົນ ມັນຈະຊ່ວຍກັນແສງແດດ ແສງສີຟ້າຈາກໂທລະສັບ ຫຼືວ່າໜ້າຄອມເນາະທຸກຄົນ ກະມີປະໂຫຍດແຮງ. ຈະເປັນຄົນທີ່ແບບວ່າມັກຊື້ແວ່ນ ລາຄາບໍ່ແພງ ຜ່ານໄປ. ມີຫຍັງອີກ? ຈະມີແບບວ່າເພີດສີເນາະ ບິກເພີດສີ ຈະມີບິກເພີດສີ ອັນນີ້ກໍບິກເພີດສີ ບິກເພີດສີ ບິກເພີດສີ ຈະແມ່ນຫຼາຍ ບິກເພີດສີ ໄມ້ບັນທັດ ໄມ້ບັນທັດສອງອັນ ໂອ້ຍ ອັນນີ້ກໍບິກກັບສໍ. ສ່ວນບິກໂຕນີ້ຈະມາກັບງານອັນນີ້ເນາະທຸກຄົນ ງານເປົ້າໝາຍອະນາຄົດຂອງເຍົາວະຊົນ ແລະ ໄວໜຸ່ມເນາະ ກໍຄືເຮົາໄປກິດຈະກຳ ຫວ່າງທ້າຍເດືອນ 12 ນີ້ແຫຼະ ເຮົາໄປກິດຈະກຳເນາະ ກໍເລີຍໄດ້ມາ. ບິກກໍບໍ່ເບິດແລ້ວ. ອັນນີ້ຈະເປັນນ້ຳໝຶກແບບຫຍັງວະ ແບບລຸ້ນທີ່ແບບແຫ້ງເນາະທຸກຄົນ ກໍຄືມັນຈະໃຊ້ແບບລຶບແບບນີ້ນະ ຂູດແບບນີ້ ມັນກໍບໍ່ເປື້ອນແບບຄືນ້ຳໝຶກເປັນປ໋ອງ ຫຼືວ່າໃຊ້ຈ້ຳໆເປັນນ້ຳເນາະ ມັນກໍສະບາຍ ຊື້ມາໃຊ້ທຸກຄົນ. ອັນນີ້ຈະເປັນຜົງກັນລະເພີ ກໍຄືມັນຈຳເປັນເດ້ ເພາະວ່າເຮົາໃຊ້ໜີບເຈ້ຍວຽກບ້ານເນາະທຸກຄົນເນາະ ກໍຄືເຮົາຕ້ອງໄດ້ເຮັດວຽກບ້ານເນາະ ບາງວິຊາມັນກໍຫຼາຍ ຕ້ອງໄດ້ໃຊ້ເຈ້ຍສອງສາມ ສີ່ຫ້າໃບ ກໍຕ້ອງມັນໄດ້ລູກກັນລະເພີ ແລະ ກັນລະເພີມັນອີກເນາະ ກໍຄືຕອນນີ້ກະກັນລະເພີມັນກະເສຍ ບໍ່ມີແລ້ວ ມັນເສຍ ຈັກເສຍໄປໃສບໍ່ຮູ້ ກະເບິດເນາະທຸກຄົນ ເບິດສຳລັບທີ່ເຮົາແບກໄປໂຮງຮຽນທຸກໆມື້ເນາະທຸກຄົນເນາະ. ສຳລັບຄລິບນີ້ຢ່າລືມກົດໄລກົດແຊເນາະ ສຳລັບໃຜທີ່ມັກຢ່າລືມກົດໄລກົດແຊ ແລະ ກົດຊັບສະໄຄຣບ໌ເນາະ ຝາກກົດໄລ ຝາກກົດຊັບສະໄຄຣບ໌ເນາະ ແລະ ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ຝາກຊ່ອງໃໝ່ເນາະ ຜູ້ບ່າວໄທບ້ານແດນສະຫວັນ Official ເນາະທຸກຄົນເນາະ ຝາກເນາະ ປ່ຽນຊື່. ບາຍບາຍ ເຈີກັນໃໝ່.